ເຈົ້າ ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບວິທີການໝາຍຂຶ້ນຫ້ອງເນາະ ຂອງຄູປະຈຳວິຊາເນາະ. ທຳອິດເຮົາເຂົ້າໄປທີ່ແອັບອາຈານນີ້ເນາະ, ໃນເມື່ອເຂົ້າໄປໃນແອັບອາຈານນີ້ກໍຈະມີບັນດາເມນູນີ້ຂຶ້ນມາ, ແລ້ວເຮົາເຂົ້າໄປທີ່ເມນູໝາຍຄາດເນາະ, ເມນູໝາຍຄາດຕົວຮູບຄົນສີດຳນີ້ເນາະ. ເຂົ້າໄປໃນຫັ້ນແລ້ວກໍຈະຂຶ້ນຕົວນີ້ຂຶ້ນມາເນາະ, ເຊິ່ງວ່າໃນນີ້ນີ້ກໍຈະມີພວກຟັງຊັນຕ່າງໆນີ້ອອກມາເນາະ. ສະແດງວ່າຢູ່ໃນນີ້ເຮົາເຂົ້າໄປຕົວທີ່ວ່າມາກ່ອນ ມາໝົດກ່ອນເນາະ, ເຂົ້າໄປມາໝົດກ່ອນນີ້ ແລ້ວກໍກົດບັນທຶກເນາະ, ແລ້ວກໍກົດໂອເຄ ແລ້ວກົດໄປຕົວສະແດງເນາະ. ໂອເຄ ແລ້ວມັນຈະສະແດງຈຸພວກລາຍຊື່ຈຸນີ້ຂຶ້ນມາ, ເຊິ່ງວ່າແນວນີ້ ໃຫ້ເຮົາໝາຍເນາະ ອ່ານລາຍຊື່ຄົນຂາດ ຫຼືວ່າເຮົາກວດເບິ່ງຢູ່ໃນຫ້ອງຫັ້ນ ມັນມີຜູ້ໃດຂາດແດ່ເນາະ. ສົມມຸດວ່າ ທ້າວກັນເນາະ, ທ້າວກັນນີ້ຂາດເນາະ, ກໍຕິກໃສ່ຕົວໄມ້ຕິກ ຕົວມາແລ້ວນີ້ເນາະ, ໄມ້ຕິກນີ້ເນາະ, ແລ້ວກໍຈະຂຶ້ນຕົວນີ້ຂຶ້ນມາເນາະ. ສະແດງວ່າຢູ່ນີ້ກໍຈະມີແຕ່ສອງເຫດຜົນເນາະ, ໜຶ່ງກໍຄືມີເຫດຜົນເນາະ, ກໍສອງກໍຄືນັກຮຽນຂາດບໍ່ມີເຫດຜົນເທົ່ານັ້ນເນາະ. ຖ້າວ່າກໍລະນີຂາດບໍ່ມີເຫດຜົນ ເຮົາກໍກົດຕົວບໍ່ມີເນາະ, ຖ້າວ່າມີ ເຮົາກໍກົດຕົວວ່າມີເຫດຜົນເນາະ. ໃນຂະນະນີ້ຂ້າພະເຈົ້າຈະໃສ່ຕົວຂາດມີເຫດຜົນເນາະ, ຕິກໃສ່ ແລ້ວກໍກົດໂອເຄເນາະ. ແລ້ວເຮົາຈະຕ້ອງກວດໄປຈົນຮອດຜູ້ສຸດທ້າຍພີ້ເນາະ. ສະແດງວ່ານັກຮຽນທີ່ຂາດເຮົາໝາຍໝົດແລ້ວ, ບັດນີ້ເຮົາຈຶ່ງວ່າກົດຕົວສະແດງເນາະ, ກົດຕົວສະແດງນີ້ ກົດຕົວສະແດງອອກມານີ້ ທ້າວກັນເມື່ອກີ້ກໍຈະຂາດເນາະ. ໃນເມື່ອທີ່ວ່າກົດສະແດງຈຸນີ້ຂຶ້ນມາແລ້ວ ມີແຕ່ວ່າ ໂທດນະ ກັບຄືນເດີ ເຂົ້າມານີ້ ເຮົາຈະມາກົດຕົວບັນທຶກສຳເລັດ